ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຫຼັງພາທ່ຽວ. ມື້ນີ້ບ່າວຫຼັງພາທ່ຽວກະພາມາທ່ຽວຊົມບັນຍາກາດຢູ່ທີ່ໝູ່ບ້ານແຫ່ງໜຶ່ງເນາະ, ເຊິ່ງວ່າໝູ່ບ້ານນີ້ກະຢູ່ລະຫວ່າງຊາຍແດນເມືອງປາກແບງກັບເມືອງຮຸນເນາະ, ແຂວງອຸດົມໄຊ ພາກເໜືອປະເທດລາວເນາະ. ມື້ນີ້ຈະພາມາເບິ່ງຂົວຂ້າມແມ່ນ້ຳເນາະ, ຂົວຂ້າມແມ່ນ້ຳແບງ ເພາະວ່າຊ່ວງນີ້ເປັນຊ່ວງລະດູຝົນ ການໄປມາຫາສູ່ກັນຈະລຳບາກເນາະ. ບ່ອນທີ່ບ່າວຫຼັງພາທ່ຽວຢືນຢູ່ບ່ອນນີ້ກໍຄືຂົວຂ້າມນ້ຳແບງເນາະ, ເຊິ່ງວ່າທີ່ຜ່ານມານີ້ບໍ່ໄດ້ມີຂົວເຫຼັກແບບນີ້. ການໄປໄຮ່ໄປສວນຂອງຊາວບ້ານແຕ່ກີ້ກໍອາດຈະ ໂອ້ ລຳບາກສົມຄວນເນາະ, ເພາະວ່າເວລາຝົນຕົກນ້ຳໃຫຍ່ແບບນີ້ ນ້ຳຈະຖ້ວມຂົວເນາະ. ດຽວຈະໃຫ້ເບິ່ງ ເປັນຂົວໄມ້ ຂົວຕ່ຳເນາະ. ໄປໄຮ່ໄປສວນຊ່ວງຍາມຝົນນີ້ກໍລຳບາກ, ຖ້າວ່າຝົນຕົກໜັກ ນ້ຳຖ້ວມຂົວນີ້ຖືວ່າໄປບໍ່ໄດ້ນະ. ແຕ່ວ່າປັດຈຸບັນນີ້ກໍສະບາຍເນາະ, ເພາະມີຂົວເຫຼັກແບບນີ້ ສາມາດຮັບນ້ຳໜັກລົດບັນທຸກນີ້ໄດ້ຫຼາຍໂຕນເນາະ, ລົດນ້ອຍລົດໃຫຍ່ ຕ່າງເຄື່ອງຫຼາຍກໍສາມາດທີ່ຈະໄປໄດ້ເນາະ. ອັນນີ້ກໍຈະແມ່ນຂົວໄມ້ເນາະ. ແຕ່ວ່າຜ່ານມາຊາວບ້ານກໍຈະໃຊ້ຂົວໄມ້ເກົ່າໆແບບນີ້ເນາະ ໃນການຂ້າມແມ່ນ້ຳແບງ ເພື່ອທີ່ຈະໄປໄຮ່ໄປສວນ. ໂອ້ ສົມມຸດວ່າຊາວບ້ານໄປໄຮ່ໄປສວນມານີ້ ຖ້າວ່າຝົນຕົກໜັກແບບນີ້ ນ້ຳຖ້ວມຂົວນີ້ ຖືວ່າກັບເຮືອນບໍ່ໄດ້ນະ, ຕ້ອງໄດ້ນອນຢູ່ໄຮ່ເນາະ. ເປັນຂົວໄມ້ ຢ່າງໜ້ອຍດຽວນ້ຳຈະຈຸຂົວລະ. ຂົວເກົ່າແລ້ວເນາະ. ປີນີ້ກໍຖືວ່າສະບາຍແລ້ວ ຊາວບ້ານນະ ໄປໄຮ່ໄປສວນກໍສະບາຍເນາະ, ເພາະວ່າເປັນຂົວເຫຼັກສູງ ບໍ່ຢ້ານນ້ຳຖ້ວມເນາະ. ລົດໃຫຍ່ໆກໍສາມາດຕ່າງເຄື່ອງໄປໄຮ່ໄປສວນໄດ້ເນາະ. ແຖວນີ້ກໍຈະເປັນບໍລິເວນຂົວຂ້າມແມ່ນ້ຳແບງເນາະ. ຊ່ວງນີ້ກໍເປັນຊ່ວງລະດູຝົນ. ໂອ້ ການເດີນທາງໄປໃສກໍຫຍຸ້ງຍາກເນາະຊ່ວງນີ້ນະ. ເສັ້ນທາງບາງຈຸດບາງບ່ອນກໍໄປບໍ່ໄດ້ ຢ້ານເນາະ, ຢ້ານທາງເຈື່ອນ ຢ້ານທາງຂາດເນາະ, ລົດຕິດລົດຄາບາງຈຸດບາງບ່ອນນະ ຫຼີກລ່ຽງບໍ່ໄດ້ເນາະ. ໄພທຳມະຊາດ ໃຜກໍບໍ່ຢາກໃຫ້ມັນເກີດ, ແຕ່ວ່າຝົນຕົກໜັກກໍຈຳເປັນເນາະ, ມີແຕ່ລະວັງເອົາ ເດີນທາງໄປໃສກະ. ມື້ນີ້ບ່າວຫຼັງພາທ່ຽວກະໄດ້ເດີນທາງມາຮອດເມືອງປາກແບງ ແຂວງອຸດົມໄຊເນາະ, ຢູ່ທາງພາກເໜືອຂອງປະເທດລາວ. ມື້ນີ້ກະຄືເກົ່າເນາະ, ຂີ່ລົດຈັກ ເດີນທາງດ້ວຍລົດຈັກສີແດງຄັນເກົ່າໆເນາະ. ລະຫວ່າງທາງມື້ນີ້ກະ ໂອ້ ອຸປະສັກຫຼາຍຢ່າງ, ມື້ນີ້ມາຖ່າຍຄລິບນະ. ຢາງລົດ ບໍ່ຢາງລົດ ສາຍນ້ຳມັນຮົ່ວ ສາຍນ້ຳມັນແຕກເນາະ, ໄປໃຫ້ຮ້ານປ່ຽນ ປ່ຽນແລ້ວກໍຍັງຂີ່ບໍ່ໄດ້ເທື່ອ, ທໍ່ນ້ຳມັນຕັນຕື່ມ. ບ່າວຫຼັງກໍແປງເນາະ, ລະຫວ່າງທາງມາ ຝົນກໍຕົກຕື່ມ. ໂອ້ ຖືວ່າລຳບາກພໍສົມຄວນເນາະ, ເປັນຢູທູບເບີຊ່ອງໃໝ່ ບຸກເບີກໃໝ່ເນາະ, ກໍຈະລຳບາກແບບນີ້ນະ, ຍັງບໍ່ມີລາຍຮັບເທື່ອ. ແຕ່ວ່າບ່າວຫຼັງພາທ່ຽວກະມີຫຼາຍຊ່ອງນະ, ມີຢູ່ສາມຊ່ອງ, ເຊິ່ງວ່າສອງຊ່ອງນີ້ກະຜ່ານກົດຢູທູບແລ້ວ, ແລ້ວກະອີກຊ່ອງນີ້ ຊ່ອງບ່າວຫຼັງພາທ່ຽວນະ ຍັງບໍ່ຜ່ານກົດຢູທູບເທື່ອ. ກະຈະເອົາລາຍໄດ້ຈາກຊ່ອງເກົ່າເນາະ, ລາຍໄດ້ກະບໍ່ຫຼາຍເນາະ, ໄດ້ແຕ່ໜ້ອຍດຽວບາງເດືອນນະ. ຍັງບໍ່ມີຄົນມາຊັບພອດ, ບໍ່ມີສະປອນເຊີ, ບໍ່ມີຄົນທີ່ສະໜັບສະໜູນເນາະ, ກະໄດ້ໃຊ້ເງິນຄ່າໂຄສະນາໃນຄລິບເນາະ, ໃນການຊື້ນ້ຳມັນ ຊື້ເຂົ້າ ຊື້ນ້ຳກິນ ໃນການເດີນທາງ ຄ່າເດີນທາງແຕ່ລະເທື່ອນະ. ເອົາ ມື້ນີ້ກະພາມາເບິ່ງໜ້ອຍໜຶ່ງເນາະ, ເປັນຄລິບສັ້ນໆເນາະ. ຊ່ວງນີ້ກະບໍ່ເຮັດຄລິບຍາວເທື່ອ ເພາະວ່າຜູ້ຕິດຕາມຍັງບໍ່ຫຼາຍ. ສ່ວນຄລິບຍາວໆນີ້ຈະເອົາລົງອີກຊ່ອງໜຶ່ງເນາະ, ເອົາລົງຊ່ອງທີ່ຜ່ານກົດຢູທູບແລ້ວນະ.